ນ້ອງໆເພິ່ນກໍບໍ່ຮູ້ມາແຕ່ທາງໃດນະ ຖືສຽມຖືນະເນາະ. ມາແຕ່ໃສນີ້ຫະ? ມາແຕ່ຫາໜໍ່ໄມ້. ສະບາຍດີເດີ. ສະບາຍດີ. ມາແຕ່ຫາໜໍ່ໄມ້. ໂດຍ. ໂອ້ ຄືດຸແທ້. ປໍ ໄດ້ຫຍັງແດ່? ໜໍ່ໄມ້ມາແຕ່ໃສນີ້ຫະ? ໂອ້ ດຸຢູ່ເນາະ. ໂດຍ. ຫາໜໍ່ໄມ້ກິນແກງທ່ຽງເນາະນີ້. ໂດຍ. ຮູ້ຈັກຫາໜໍ່ໄມ້ເນາະ. ໂດຍ. ໄປຫາໄກບໍ່ນີ້? ໂດຍ. ໄກປານໃດ? ຢູ່ຫ້ວຍພຸ້ນ. ໂດຍ. ເນາະ ມີກະປູນ້ອຍພ້ອມເນາະ. ໄປ ເອົາເມືອເຮືອນບັດນີ້. ພີ່ນ້ອງເອີຍ ນີ້ແຫຼະ ພຸ້ນ ທາງແມ່ເພິ່ນກະຖ້າລູກເນາະ. ເວລາກະຊິໃຫ້ເພິ່ນມາສົ່ງເລີຍພີ່ນ້ອງເອີຍ ເລື່ອງໄມ້ເລື່ອງຫຍັງນີ້ເນາະ. ໂອ້ ນີ້ ປໍ ພີ່ນ້ອງເອີຍ ມາມື້ນີ້ກະໄວວາອີ່ຫຼີເນາະ. ຜັກຫຍ້າຂາຂີງ. ໂອ້ ອັນນັ້ນກະມີເດ້ເນາະ ຕົ້ນຜັກສ້ຽນ. ໂອ້ ງາມອີ່ຫຼີມື້ນີ້ເນາະ. ຮະ? ຍອດໝາກອຶ. ແມ່ນ. ຊິເກັບຍອດໝາກອຶໃຫ້ອີກພີ່ນ້ອງເອີຍ ບາດນີ້. ໃຫ້ເຈົ້າເມືອກິນ. ປົກກະຕິ. ພີ່ນ້ອງເອີຍ ຊິເຂົ້າມາອັບເດດເບິ່ງສວນເພິ່ນຕໍ່ ຫຼັງຈາກມາເບິ່ງແປ້ນເພິ່ນເນາະພີ່ນ້ອງ. ລາກໍມາບອກເພິ່ນວ່າຊິໄດ້ສັ່ງແປ້ນມາໃຫ້ເພິ່ນ. ຊິໃຫ້ເຂົາເຮັດເຮືອນ. ປູກກໍເປັນອີ່ຫຼີເນາະ. ເປັນ. ເດັດແຮງແຕກເນາະ. ແຕກເດ້. ອໍ ໂທ້ ລວກກິນເນາະ. ແຊບ. ແຊບຢູ່ໄດ໋ພີ່ນ້ອງເອີຍ. ແມ່ນ. ຝົນຕົກເນາະ ມື້ຄືນວານນີ້ເນາະ. ຍາມນີ້ ຝົນຕົກ. ຖ້າຝົນຕົກມາແບບຊີ້ນີ້ ອີກສອງສາມມື້ນີ້ເຫັດປວກອອກໄດ໋ນີ້. ອອກເລີຍເດ້ ແຕ່ຂ້ອຍຫາບໍ່ທັນໝູ່. ໂອ້ ເຫັດປວກອອກເລີຍ. ແມ່ນ. ມື້ເຊົ້ານີ້ອອກເລີຍ. ເຂົາເກັບຕັ້ງສອງມື້ສາມມື້ແລ້ວ ເຫັດປວກນະ. ແລ້ວ ແຕ່ຂ້ອຍຫາບໍ່ທັນເຂົາ ແຕ່ກາງຄືນເຂົາກໍໄປຫາ ໄປຫາເຍືອງ. ແມ່ນ. ໂລເທົ່າໃດເຂົາຂາຍຫະ? ເຂົາບໍ່ໄດ້ຂາຍເປັນໂລ ຂາຍຖົງລະ 30 ພັນ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ທາງບ່າວຫຼ້າກໍຊິໄດ້ເຂົ້າມາຢ້ຽມຢາມ ແລ້ວກໍມາຕິດຕາມເບິ່ງເຮືອນທາງເອື້ອຍ ບົວສີຕໍ່ ພີ່ນ້ອງເອີຍ. ບ່າວຫຼ້າກໍຊິມາສັ່ງແປ້ນໃຫ້ເພິ່ນເນາະ ຊິໃຫ້ຊ່າງມາໄລ່ເບິ່ງ ອັນນ່າ ໄມ້ແປ້ນເນາະ ວ່າຊິໃຊ້ຈັກແຜ່ນ ບ່າວຫຼ້າຊິໄດ້ສັ່ງມາເລີຍເນາະ ພີ່ນ້ອງເນາະ ໃນຈຳນວນເງິນທີ່ມີຢູ່ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ພຸ້ນ ທາງນ້ອງໆເພິ່ນກໍບໍ່ຮູ້ມາແຕ່ທາງໃດນະ ຖືສຽມຖືນະເນາະ. ມາແຕ່ໃສນີ້ຫະ? ມາແຕ່ຫາໜໍ່ໄມ້. ສະບາຍດີເດີ. ສະບາຍດີ. ມາແຕ່ຫາໜໍ່ໄມ້. ໂດຍ. ໂອ້ ຄືດຸແທ້. ປໍ ໄດ້ຫຍັງແດ່? ໜໍ່ໄມ້ມາແຕ່ໃສນີ້ຫະ? ໂອ້ ດຸຢູ່ເນາະ. ໂດຍ. ຫາໜໍ່ໄມ້ກິນແກງທ່ຽງເນາະນີ້. ໂດຍ. ຮູ້ຈັກຫາໜໍ່ໄມ້ເນາະ. ໂດຍ. ໄປຫາໄກບໍ່ນີ້? ໂດຍ. ໄກປານໃດ? ຢູ່ຫ້ວຍພຸ້ນ. ໂດຍ. ເນາະ ມີກະປູນ້ອຍພ້ອມເນາະ. ໄປ ເອົາເມືອເຮືອນບັດນີ້. ພີ່ນ້ອງເອີຍ ນີ້ແຫຼະ ພຸ້ນ ທາງແມ່ເພິ່ນກະຖ້າລູກເນາະ ມາແຕ່ຫາໜໍ່ໄມ້ ພີ່ນ້ອງເອີຍ. ໂອ້ ສະບາຍດີ. ສະບາຍດີ. ເຈ້ຍລູກເນາະ. ໂດຍ. ເຈ້ຍລູກຂ້າງຫຼັງ. ໄປ ມາຮອດແລ້ວບໍ່ ອັນວົງກົບ? ມາແລ້ວ. ອໍ ບ່າວຫຼ້າກໍໄດ້ຈ່າຍເສັດສິ້ນໝົດແລ້ວເນາະ ພີ່ນ້ອງ ມາຮອດແລ້ວເນາະ. ແມ່ນ. ໂອ້ ງາມເດ້ນີ້. ແມ່ນ ງາມເນາະ. ໂດຍ ງາມ. ບານເບິ່ງ ສອງ ສີ່ ຫົກ ແປດ ແປດບານ. ໂດຍ. ບານປ່ອງອ້ຽມ ບານໃຫຍ່ສອງເນາະ. ນີ້ພີ່ນ້ອງເອີຍ ມື້ນີ້ ອັນນ່າ ຊິມາຄຳນວນເບິ່ງໄມ້ເດີ. ໂດຍ. ຊິມາຄຳນວນເບິ່ງໄມ້ໃຫ້ ຊິໃຫ້ຊ່າງຄຳນວນເບິ່ງ ແລ້ວບ່າວຫຼ້າຊິສັ່ງບັດນີ້ເດີ. ໂດຍ. ສັ່ງໄມ້ແປ້ນນີ້ແຫຼະມາເນາະ. ໂດຍ. ພີ່ນ້ອງເອີຍ ພຸ້ນ ຊ່າງເພິ່ນກໍມາແລ້ວ. ສະບາຍດີ ສະບາຍດີຊ່າງ. ມື້ນີ້ອັນ ຊິໃຫ້ເຈົ້າມາໄລ່ເບິ່ງແປ້ນແອ້ມນີ້ເດີ. ເບິດນີ້ນີ້ ເຈົ້າຄິດວ່າເບິດຈັກແຜ່ນ? ໝົດບໍ່? ພີ່ນ້ອງເອີຍ ກໍຄືວ່າແປ້ນນີ້ ເວລາຊິຄຳນວນເບິ່ງ ພີ່ນ້ອງເອີຍ ກະວ່າຊິເບິດຢູ່ມຸງ 100 ປາຍແຜ່ນນີ້ນະເນາະ ຫຼືວ່າມຸງ 120 ຊິລອງສັ່ງມາເບິ່ງ. ແຕ່ວ່າມີເງິນຢູ່ 5 ລ້ານເດີ ແຕ່ວ່າຊິສັ່ງເບິດຈຳນວນເງິນໃດເນາະ ເຫັນບໍ່? ຊິສັ່ງເບິດຈຳນວນເງິນເນາະ ແຕ່ວ່າເງິນຈ້າງຊ່າງນີ້ຍັງບໍ່ມີ ພີ່ນ້ອງເອີຍເນາະ. ແມ່ນ ເພາະວ່າລະໃນຈຳນວນເງິນຢູ່ 500 ດອນເດີ ເວລາຊື້ອັນນີ້ກໍ 5 ລ້ານ ແມ່ນ ອັນນ່າ 160,000 ເນາະ. ໂດຍ ແລ້ວມັນຍັງເຫຼືອຢູ່ປະມານ 5 ລ້ານກວ່າ 5 ລ້ານ 3 ແສນໝ່ອງນີ້ແຫຼະເດີ. ໂດຍ ບາດນີ້ກໍຊິໄດ້ໃຫ້ຊ່າງວ່າຄຳນວນເບິ່ງກ່ອນເນາະ ແລ້ວກໍຊິໃຫ້ເພິ່ນມາສົ່ງມື້ນີ້ແຫຼະ. ໂດຍ ຊິມາສົ່ງ ແຕ່ວ່າອັນນ່າ ເລື່ອງເງິນຈ້າງຊ່າງຍັງບໍ່ມີ ແຕ່ວ່າເຮົາຊິສົ່ງແປ້ນກ່ອນເນາະ. ໂດຍ ເອົາໄວ້ໃສໄດ້ກ່ອນແປ້ນແອ້ມນີ້? ເອົາໄວ້ໃນນີ້ເນາະ. ແມ່ນ ແລ້ວຊຸມເຈົ້າກໍນອນເອົາທາງນີ້ເດີ. ໂດຍ ດີແຫຼະ ເອົາໄວ້ງາມໆ ວ່າຊັ້ນແຫຼະເດີນີ້. ພີ່ນ້ອງເອີຍ ຢ້ານມັນງໍ. ແມ່ນ ນີ້ພີ່ນ້ອງເອີຍ ປໍໂທ້ ວົງກົບບານປະຕູ ມີບານມີວົງເບິດນີ້ ຫາຍາກເດ້. ອັນນີ້ 5 ລ້ານພຸ້ນເດ້ນີ້ນະ. ແມ່ນ 5 ລ້ານ ພີ່ນ້ອງເອີຍເນາະ. ໂດຍ ເປັນຈັ່ງໃດບາດນີ້ ດີໃຈແລ້ວບໍ່? ດີໃຈຫຼາຍ ຊິໄດ້ອັນ ໂດຍ ດີໃຈຫຼາຍ ເຮືອນໃໝ່ແລ້ວ. ຂອບໃຈຫຼາຍໆເດີ ເອີຍລິສາ ໃຫ້ລ່ຳໃຫ້ລວຍ ໂດຍ ໃຫ້ສຸຂະພາບແຂງແຮງ ຢູ່ດີມີແຮງ ສຸຂະພາບແຂງແຮງ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ອາຍຸຍືນຂວັນຍືນ. ສາ ພີ່ນ້ອງເອີຍເນາະ ເມື່ອກີ້ນີ້ກໍລູກເພິ່ນງໍແງ ພີ່ນ້ອງເອີຍເນາະ. ເສັງແລ້ວເບິດແລ້ວບໍ່ໂຮງຮຽນນະ ລູກເຈົ້າສອງຄົນ? ຮະ? ໂດຍ ເສັງພາກຮຽນແຫຼະ? ໂດຍ ໂອ້ ເສັງຮຽບຮ້ອຍເນາະ. ແມ່ນ ອັນນີ້ບໍ່ໄດ້ໄຂ້ບໍ່? ເຊົາແລ້ວ ເຊົາແລ້ວ. ໂດຍ ນີ້ແຫຼະພີ່ນ້ອງເອີຍ ທາງວາລາກະຊິມາຊື້ໄມ້ແປ້ນຕໍ່ ພີ່ນ້ອງເອີຍ ມາເຮັດຕາມຈຸດປະສົງທາງອັນເອື້ອຍລິສາເພິ່ນເບິ່ງເນາະ. ໂດຍ ນີ້ແຫຼະພີ່ນ້ອງ ແລ້ວວາລາກໍຊິໄດ້ສັ່ງມາ ຄືມື້ນີ້ແຫຼະເດີ. ໂດຍ ອັນນ່າ ກໍຊິສັ່ງມາໃນຈຳນວນເງິນ 5 ລ້ານນີ້ແຫຼະ 5 ລ້ານກວ່ານີ້ແຫຼະ ຊື້ເບິດກ່ອນ ແຕ່ວ່າເງິນຄ່າສ້າງຍັງບໍ່ມີເດີ. ໂດຍ ແຕ່ວ່າຄ່ອຍເປັນຄ່ອຍໄປພີ່ນ້ອງເອີຍເນາະ. ໂດຍ ເງິນຄ່າສ້າງບໍ່ມີ ເຮົາກໍໄດ້ແປ້ນ ໄດ້ອັນນີ້ກໍຖືວ່າໂຊກດີແລ້ວເນາະ. ໂດຍ ຖ້າບໍ່ມີກໍຄ່ອຍເປັນຄ່ອຍໄປຄືວ່າຫັ້ນແຫຼະເນາະ. ໂດຍ ເພື່ອຜູ້ໃຫຍ່ເພິ່ນເມດຕາສົງສານອີກ ກໍຍິນດີນຳເນາະ ດີໃຈນຳເຈົ້າເນາະ. ໂດຍ ແຕ່ວ່າທາງອັນຜູ້ໃຫຍ່ເພິ່ນກະ ບໍ່ແມ່ນເພິ່ນບໍ່ລຳບາກເດີ ທາງເອື້ອຍລິສາເພິ່ນກະຫຼາຍກວ່າໝູ່ເລີຍເນາະ. ແລ້ວກະແມ່ຕູ້ USA ແລ້ວກະທາງແມ່ທ່ອນແກ້ວກະເຈາະນ້ຳໃຫ້ເນາະ. ຊຸມເຈົ້າກະ ແຕ່ພຸ້ນມາພີ້ກະມີແຕ່ເພິ່ນອຸປະຖຳຊຸມເຈົ້າເດີ ຄືມີແຕ່ເອື້ອຍລິສາເນາະ ຜູ້ທີ່ເບິ່ງແຍງຄອບຄົວຊຸມເຈົ້າເດີ. ສູ້ໆຕໍ່ໄປບາດນີ້. ໂດຍ ນີ້ພີ່ນ້ອງເອີຍ ບັນຍາກາດຮອບໆເຮືອນເພິ່ນກະຊິປະມານນີ້ແຫຼະເນາະ. ເວລາກະຊິໃຫ້ເພິ່ນມາສົ່ງເລີຍພີ່ນ້ອງເອີຍ ເລື່ອງໄມ້ເລື່ອງຫຍັງນີ້ເນາະ. ໂອ້ ນີ້ ປໍ ພີ່ນ້ອງເອີຍ ມາມື້ນີ້ກະໄວວາອີ່ຫຼີເນາະ. ຜັກຫຍ້າຂາຂີງ ໂອ້ ອັນນັ້ນກະມີເດ້ເນາະ ຕົ້ນຜັກສ້ຽນ. ໂອ້ ງາມອີ່ຫຼີມື້ນີ້ເນາະ. ຮະ ຍອດບັກອຶ ແມ່ນ ຊິເກັບຍອດບັກອຶໃຫ້ອີກພີ່ນ້ອງເອີຍ ບາດນີ້ ໃຫ້ເຈົ້າເມືອກິນ. ປົກກະຕິ ພີ່ນ້ອງເອີຍ ຊິເຂົ້າມາອັບເດດເບິ່ງສວນເພິ່ນຕໍ່ ຫຼັງຈາກມາເບິ່ງແປ້ນເພິ່ນເນາະພີ່ນ້ອງ. ລະກໍມາບອກເພິ່ນວ່າຊິໄດ້ສັ່ງແປ້ນມາໃຫ້ເພິ່ນ. ຊິໃຫ້ເຂົາເຮັດເຮືອນອັນຈັກລາຄາເທົ່າໃດພໍ່ລາເອີຍ? ຈັກແລ້ວກະມົງ ຢ້ານກໍວ່າບາງທີກໍ ທາງວາລາກໍຍັງບໍ່ມີງົບປະມານເດີ ເລື່ອງອັນຈ້າງສ້າງເນາະ ແຕ່ວ່າເຮົາຊິໃຊ້ງົບປະມານທີ່ວ່າເພິ່ນຝາກມາໃຫ້ເບິດກ່ອນ ຊື້ເຄື່ອງຂອງໃຫ້ມັນເບິດຫັ້ນນະ. ບໍ່ ຢາກໃຫ້ເວົ້າກັນໜ້ອຍໆກໍບໍ່ເປັນຫຍັງ. ລົງ ນັ້ນແຫຼະ ກັນ ເຮົາຊິເຮັດຈັ່ງໃດກໍວ່າແພງອີກ. ບໍ່ ແຕ່ວ່າລາຄາຫາ ບັດມື້ຊິເຮັດຈັ່ງມາເວົ້າກັນໃໝ່ອີກ ຊິຫາຫຼາຍໆຄົນ. ຊິໃຫ້ເຂົາເຮັດນຳນະ ເຮັດກ້ອນມານີ້ນະ. ບໍ່ໄວ້ ບໍ່ໃຫ້ເຮັດ ເຮົາບໍ່ມີເງິນເດີ. ຢ່າພາວເນາະ. ທາງວາລາກໍຍັງບໍ່ມີເງິນໃດ. ແມ່ນ. ບໍ່ແມ່ນວ່າຊິເຮັດເລີຍແລ້ວບໍ່ໄດ້ ຖ້າເຮົາບໍ່ສັ່ງຫາ ແມ່ນ ບໍ່ຕ້ອງໃຫ້ເຂົາເຮັດເດີ ທາງສ້າງຫາ. ແມ່ນ. ເຮົາບໍ່ທັນຮູ້ລາຄາກັນ ແລ້ວກໍອີກຢ່າງງົບຊິຈ້າງສ້າງກໍບໍ່ມີ. ແມ່ນ. ເວລາບໍ່ມີເງິນຈ້າງໃຫ້ໄດ້. ໂອ້ ເຈົ້າຢ້ານສ້າງເຮັດກ່ອນ. ກໍນັ້ນລະ ສ້າງເຂົາຢາກເຮັດ ຢ້ານຄືກັນ. ບໍ່ ຢາກເຮັດກໍຕ້ອງ ເຮົາອະນຸຍາດເຖິງຈະເຮັດໄດ້ ເພາະວ່າເຮົາເປັນຄົນຈ້າງ ແລະ ງົບປະມານຢູ່ນຳເຮົາ ຖ້າບໍ່ມີງົບແລ້ວກໍບໍ່ທັນຈ້າງ. ຊິເອົາບໍ່ຍອດນີ້ບໍ່ລະ ຊິເກັບໃຫ້. ຮະ? ຍອດໝາກອຶນີ້. ໂອ້ ມັນກໍປົງໃໝ່. ອັນນີ້ກະຫວ່ານຜັກບຸ້ງໃໝ່ລະ. ໂອ້ ຫວ່ານຜັກບຸ້ງໃໝ່. ປຸ້ນກັບຜັກຫອມຜັກຊີ ກໍມີຄົບເບິດເດ້ພີ່ນ້ອງເອີຍ. ຫວ່ານໃໝ່ໝົດ. ເຂົ້າທ່າຢູ່ພີ່ນ້ອງເອີຍ ບັດນີ້. ຫວ່ານ ຜັກອຶນີ້ກໍປູກກໍເປັນອີ່ຫຼີຫຼໍເນາະ. ເປັນ. ເດັດແຮງແຕກເນາະ. ແຕກເດ້. ອໍ ໂທ້ ລວກກິນເນາະ. ແຊບນະ. ແຊບຢູ່ໄດ໋ພີ່ນ້ອງເອີຍ. ແມ່ນ. ຝົນຕົກເນາະ ມື້ຄືນວານນີ້ເນາະ. ຍາມນີ້ ຝົນຕົກ ຖ້າຝົນຕົກມາແບບຊີ້ນີ້ ອີກສອງສາມມື້ນີ້ເຫັດປວກອອກໄດ໋ນີ້. ອອກເລີຍເດ້ ແຕ່ຂ້ອຍຫາບໍ່ທັນໝູ່. ໂອ້ ເຫັດປວກອອກເລີຍ. ແມ່ນ. ມື້ເຊົ້ານີ້ອອກເລີຍ. ເຂົາເກັບຕັ້ງສອງມື້ສາມມື້ແລ້ວ ເຫັດປວກນະ. ແລ້ວ ແຕ່ຂ້ອຍຫາບໍ່ທັນເຂົາ ແຕ່ກາງຄືນເຂົາກໍໄປຫາ ໄປຫາເຍືອງ. ແມ່ນ. ໂລເທົ່າໃດເຂົາຂາຍຫະ? ເຂົາບໍ່ໄດ້ຂາຍເປັນໂລ ຂາຍຖົງລະ 30 ພັນ. ເຂົາຊື້ກິນ. ຫາໃຫ້ແດ່ເດີ ຖົງຈັກສອງສາມຖົງ. ຄັນໄດ້ ຊິຊື້ເອົາ. ຂ້ອຍກໍບໍ່ທັນເຂົາ ອອກເລີຍ. ພີ່ນ້ອງເອີຍ ແຕ່ວ່າມັນບໍ່ໄດ້ຫຼາຍ. ຊິຝາກເງິນໄວ້ໃຫ້ເດີ. ແມ່ນ. ຊື້ໃຫ້ແດ່. ພໍໄດ້ ແຕ່ຂ້ອຍບໍ່ມີ. ພີ່ນ້ອງເອີຍ ມັນເຫັດອີ່ຫຍັງເນາະນີ້ຮະ? ໂອ້ ນີ້ ເຫັດອັນນັ້ນເນາະນີ້ ແມ່ນ ເຫັດດິນ ເຫັດດາວ. ເພິ່ນເກັບຜັກໃຫ້ອີກ ພີ່ນ້ອງເອີຍ. ມື້ນັ້ນນະເກັບເຕັມກະຕ່າຜັກອັນນີ້ ຜັກອັນນີ້ໃດ໋ ປົງໃໝ່ ຜັກປົງໃໝ່ ກິນລວກກິນນຳ. ຄັກຢູ່ພີ່ນ້ອງເອີຍ ເບິ່ງສວນເພິ່ນນີ້ ເຮົາມັກດິນມັນເປັນແບບວ່າ ມັນເປັນຝຸ່ນ ຝຸ່ນຂີ້ແກບເນາະ. ອັນນັ້ນຫວ່ານໃໝ່ ປູກຫຍັງກໍເປັນ ປານໄມ້ຕົວນີ້ເນາະ. ແມ່ນ ເຮັດໃໝ່. ບັກເຂືອ ອັນນີ້ ແມ່ນ ບັກເຂືອເທດກໍເປັນເນາະ ໝາກເລັ່ນ. ແມ່ນ. ຄັກໆໆ ສວນເພິ່ນພີ່ນ້ອງເອີຍ. ຜັກນີ້ກໍເປັນຕະຫຼອດເນາະ ຜັກກາດ ພີ່ນ້ອງເພິ່ນຫວ່ານໄວ້ ເບ້ຍໝາກຂອມ ໝາກຂາມ ເບ້ຍໝາກຂາມຫວານບໍ່ນີ້? ເບ້ຍໝາກຫຸ່ງນີ້ຫຼາຍໂພດເນາະ. ຫຼາຍຂະໜາດ. ອໍ ຜັກອີ່ຕູ່. ແມ່ນ. ອໍ ກິນໝົກປາຊິວ ໝົກລູກຮວກເນາະ. ແມ່ນ. ເຂົ້າທ່າຢູ່ເດ້ນີ້ ພີ່ນ້ອງເອີຍ. ກິນຢູ່ນີ້ ອາກາດກໍຮ້ອນ ໄປເຂົ້າຮົ່ມພີ່ນ້ອງເອີຍ ມັນແດດ. ແຫຼະພີ່ນ້ອງເອີຍ ເວລາກະຊິໄດ້ສັ່ງໄມ້ແລ້ວເດີ ສັ່ງໄມ້ມາ. ພີ່ນ້ອງເອີຍ ແລ້ວກໍຊິໃສ່ຖົງຢາງໃຫ້ ຄືວ່າຊິໄດ້ໃຫ້ເພິ່ນໃສ່ວົງກົບຢູ່ນີ້ພີ່ນ້ອງເອີຍ. ນີ້ເອົາວົງກົບຕັ້ງຂຶ້ນໄປ ແລ້ວກໍຕີຄານໄມ້ໃສ່ເນາະ. ນີ້ແຫຼະພີ່ນ້ອງເອີຍ ຊິປະມານນີ້ແຫຼະເນາະ. ນີ້ກໍບານປົງ ນີ້ວົງກົບບານປະຕູພີ່ນ້ອງເອີຍ. ນີ້ຄືວ່າອັນໃສ່ນີ້ ໃສ່ບານໃຫຍ່ຢູ່ນີ້ບານໜຶ່ງເດີ ແລ້ວກໍຢູ່ໜ້າບານໜຶ່ງເນາະ. ແມ່ນ. ນີ້ວົງກົບ ໃສ່ນີ້ ໃສ່ນີ້ ໃສ່ນີ້ເນາະ ໃສ່ນີ້. ໂຕນີ້ຫາ ອັນນັ້ນເລີຍ ໂຕນີ້ປິດຂ້າງເລີຍເດີ. ບໍ່ໄດ້ໃສ່ ໃສ່ແຕ່ສີ່ດ້ານ ທັງຫົວນີ້. ໂຕນີ້ບໍ່ໄດ້ໃສ່ ເພາະວ່າຂະໜາດນີ້ ຈະຊິໄປໃສ່ຢູ່ນີ້ ນີ້ຄືວ່າ ເວົ້າງ່າຍໆ ເຮັດສ່ຳງົບເຮົາມີເນາະ ສ່ຳນີ້ກໍຄືວ່າແພງແລ້ວ 5 ລ້ານນີ້. ໂດຍ ແພງລະ. ຂອບໃຈຫຼາຍໆເດີ. 5 ລ້ານປາຍນີ້. FC ແມ່ຕູ້ ໂດຍ ແກ້ວໃຫ້ລ່ຳໃຫ້ລວຍ ທຸກຄົນທີ່ຜູ້ຊ່ວຍເຫຼືອ. ໂດຍ ຕ້ອງຂອບໃຈຫຼາຍໆ ໃຫ້ ອັນນີ້ກໍເປັນຂອງເອື້ອຍລິຊາເດີ. ແມ່ນ ແປ້ນທີ່ຈະສັ່ງມາຈັກໜ້ອຍນີ້ກໍເປັນຂອງເງິນເພິ່ນເດີ. ໂດຍ ເງິນເພິ່ນ 500 ຜູ້ໃດ. ໃຫ້ສຸຂະພາບແຂງແຮງ. ໂດຍ ມີແຮງເດີເນາະ ທຸກຄົນທີ່ຊ່ວຍເຫຼືອ. ສາທຸ ຂໍໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ອາຍຸຍືນ ສາທຸ ຍືນ ທຸກຄົນທີ່ຜູ້ຊ່ວຍເຫຼືອ ຂໍໃຫ້ເດີ ສາທຸ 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 ພີ່ນ້ອງເອີຍເນາະ. ໂດຍ ທາງວາລາກະຊິໄດ້ໄປດຳເນີນການກ່ອນເດີ. ໂດຍ ຈັກໜ້ອຍເຂົາກໍຊິມາສົ່ງຫັ້ນແຫຼະ ໄມ້ຫັ້ນເດີ. ແມ່ນ ເອົາ ໂອເຄເນາະ ພີ່ນ້ອງເອີຍ ຝາກໄປຕິດຕາມເນາະ ຄລິບຕໍ່ໄປເນາະ ພີ່ນ້ອງ. ຄລິບນີ້ກໍຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍເນາະ. ໂດຍ ໂອເຄ ພີ່ນ້ອງເອີຍເນາະ. ໂດຍ ໂອເຄ ພໍ້ກັນໃໝ່ຄລິບໜ້າເນາະ. ໂດຍ ບາຍບາຍ.